ຕອນທີ່ຮັກອ້າຍ ເຈົ້າຄືບໍ່ເວົ້າຈັ່ງຊີ້ ເຮັດອັນໃດກະດີ ບໍ່ເຄີຍຕິ ບໍ່ເຄີຍນາຍ ກ່ອນຊິເປັນບ້າ ກະຍ້ອນເຈົ້າເຊົາ ຢ່າເວົ້າຫຼາຍ ໃສວ່າຊິບໍ່ຖິ້ມອ້າຍ ທຸກສ່ຳໃດໃຜນໍເຄີຍວ່າ ອົກຫັກບໍ່ກິນເຫຼົ້າ ຊິໃຫ້ກິນນົມຊັ້ນບໍ ຄືເວົ້າງ່າຍແທ້ນໍ ເຈັບປານນີ້ບໍ່ໃຫ້ມີນ້ຳຕາ ຖິ້ມອ້າຍໄປແທ້ໆ ຍັງມາເວົ້າປານຄົນຜີບ້າ ອ້າຍພໍຮູ້ໂຕເອງຢູ່ລາ ອ້າຍນີ້ນາສູ້ເຂົາບໍ່ໄດ້ ຫົວໃຈໂສຖິ້ມ ຕາຍຍ້ອນເຫຼົ້າໃຫ້ຄົນເຂົາສາ ອ້າຍເຮັດດີເລື້ອຍມາ ມີຄ່າສ່ຳໝາຫົວເນົ່າ ເສດຫົວໃຈຫ່າງໆ ຖິ້ມລົງຕາລາງໄວ້ດອງກັບເຫຼົ້າ ຈອກນີ້ຂໍຍົກໃຫ້ເຈົ້າ ເມົາຈົນໝາເລຍປາກກະຊັງ ຢ່າສຸມາເວົ້າ ວ່າຄົນຂີ້ເມົາຄືອ້າຍ ມັນບໍ່ຜິດກົດໝາຍ ເມົາແລ້ວຕາຍດອກເດີການດາ ເຊີນໄປຫາເຂົາໂລດ ບໍ່ຕ້ອງຫ່ວງອ້າຍກະຢ່າ ອ້າຍບໍ່ຕາຍຕອນນີ້ດອກລາ ຍັງຊິຖ້າໄປຜູກແຂນປ້ອນໄຂ່. ຫົວໃຈໂສຖິ້ມ ຕາຍຍ້ອນເຫຼົ້າໃຫ້ຄົນເຂົາສາ ອ້າຍເຮັດດີເລື້ອຍມາ ມີຄ່າສ່ຳໝາຫົວເນົ່າ ເສດຫົວໃຈຫ່າງໆ ຖິ້ມລົງຕາລາງໄວ້ດອງກັບເຫຼົ້າ ຈອກນີ້ຂໍຍົກໃຫ້ເຈົ້າ ເມົາຈົນໝາເລຍປາກກະຊັງ ຢ່າສຸມາເວົ້າ ວ່າຄົນຂີ້ເມົາຄືອ້າຍ ມັນບໍ່ຜິດກົດໝາຍ ເມົາແລ້ວຕາຍດອກເດີການດາ ເຊີນໄປຫາເຂົາໂລດ ບໍ່ຕ້ອງຫ່ວງອ້າຍກະຢ່າ ອ້າຍບໍ່ຕາຍຕອນນີ້ດອກລາ ຍັງຊິຖ້າໄປຜູກແຂນປ້ອນໄຂ່. ເດີນທາງປອດໄພ ໃສ່ໃຈກົດລະບຽບການສັນຈອນ. ເຈົ້າ ແມ່ນແລ້ວ ມິດຮັກລາຍການທີ່ຮັກແພງ ຖ້າວ່າຂັບຂີ່ມີຄວາມປອດໄພ ແມ່ນພວກເຮົາຕ້ອງໃສ່ໃຈກົດລະບຽບການສັນຈອນ ເພາະວ່າການຂັບຂີ່ທຸກໆຄົນຕ້ອງມີສະຕິ ເຄົາລົບການຕັດສິນໃຈ ຫຼືວ່າໃຫ້ກຽດເຊິ່ງກັນແລະກັນ. ເພາະວ່າການຂັບຂີ່ປອດໄພກໍແມ່ນໜ້າທີ່ຂອງໝົດທຸກຄົນທີ່ຈະຕ້ອງໄດ້ພາກັນປະຕິບັດ ເພື່ອເຮັດໃຫ້ສັງຄົມຂອງພວກເຮົາມີຄວາມສະຫງົບສຸກ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ເພື່ອນມິດລາຍການທີ່ຮັກແພງທຸກໆທ່ານ. ຮອດເວລານາທີກັບພົບພໍ້ກັບລາຍການສຽງເພງ ແລະ ຂ່າວບໍລິການ ທາງເພຈສະຖານີວິທະຍຸໂທລະພາບແຂວງຜົ້ງສາລີ. ສະນັ້ນກໍມື້ນີ້ກໍຜູ້ດຳເນີນລາຍການກໍມີສິ່ງດີໆມາມອບໃຫ້ກັບບັນດາທ່ານຄືເກົ່າ, ບໍ່ວ່າຈະເປັນທາງດ້ານສຽງເພງ ຫຼືວ່າສາລະໜ້າຮູ້ມາຝາກມາຕ້ອນ ພ້ອມກັບນຳພາທ່ານເຂົ້າສູ່ລາຍການ ເພື່ອເປັນການຜ່ອນຄາຍຄວາມອິດເມື່ອຍ. ໄລຍະນີ້ກໍຍັງຢູ່ໃນທ່າມກາງອາກາດຍັງສືບຕໍ່ມີການປ່ຽນແປງຢູ່ ຄືພວກເຮົາສາມາດຮູ້ສຶກສຳຜັດໄດ້ ອາກາດຢູ່ແຂວງພວກເຮົານີ້ຄ່ອນຂ້າງວ່າມີການປັບປ່ຽນຢູ່ຕະຫຼອດເວລາກໍວ່າໄດ້ເນາະ, ເພາະວ່າຕອນເຊົ້າອາກາດເຢັນ, ຕອນສວຍອາກາດຮ້ອນ, ລະຫວ່າງມື້ກໍມີຝົນຕົກ, ແດດອອກ, ໝອກລົງ, ເຮັດໃຫ້ການປັບປ່ຽນຮ່າງກາຍຂອງພວກເຮົານີ້ກໍຖືວ່າບໍ່ທ່ວງບໍ່ທັນກັບດິນຟ້າອາກາດ, ກໍເປັນສາເຫດໜຶ່ງທີ່ເຮັດໃຫ້ພວກເຮົາເຈັບໄຂ້ໄດ້ປ່ວຍ. ແຕ່ແນວໃດກໍຕາມເດີ ໃຫ້ບັນດາທ່ານຮັກສາສຸຂະພາບ ບວກໃສ່ການກິນການຢູ່ໃຫ້ຖືກຕ້ອງຕາມຫຼັກການອະນາໄມເນາະ. ບໍ່ພໍໄລຍະຫ່າງ ຕອນຕົ້ນລາຍການແບບນີ້ ຈະນຳພາທ່ານໄປມ່ວນຊື່ນກັບສຽງເພງຈາກທາງລາຍການກັນສາກອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປ. ຮູ້ດີຢູ່ດອກ ອ້າຍຄົນບ້ານນອກຄອກນາ ຕົວດຳໆເໝືອນກາ ວາດສະໜາບໍ່ສົມເຈົ້າດອກ. ເຫັນກັນທີໃດກໍເວົ້າວ່າອ້າຍນີ້ບ້ານນອກ ກໍຮູ້ດີຢູ່ດອກ ເຖິງບ້ານນອກກໍມີຫົວໃຈ. ນຸ່ງສົ້ງຂາດເຂົາ ໃຜກໍເວົ້າວ່າເຊີຍເຊີຍ ຜູ້ສາວເຫັນບໍ່ແນມເລີຍ ເຂົາວ່າເຊີຍໄປນຳບໍ່ໄດ້. ສະຕາຍຄືເຮົາທຸກວັນທຳງານລ້ຽງກາຍ ບໍ່ເຄີຍຂັບດອກລົດໃຫຍ່ ຂີ່ແຕ່ຫຼັງຄວາຍຕາມທ້ອງທົ່ງນາ. ເຂົາວ່າຊີບບ້ານນອກ ບໍ່ສ່ຳກະຈອກໃນເມືອງ ແຕ່ຊີບໃນເມືອງ ບໍ່ສູ້ຕໍ່ເຟືອງບ້ານນາ. ຂໍເຕືອນນ້ອງນາງຢ່າລືມໄລ ບ້ານເຄີຍເກີດມາ ຢ່າຫຼົງແສງໄຟເດີລາ ຈົນລືມລາເຄີຍໄຕ້ຕະກຽງ. ແຕ່ກີ້ແຕ່ກ່ອນຕອນເຄີຍຢູ່ບ້ານເຮົາ ໄປຢູ່ວຽງຈັນບໍ່ພໍຄາວ ຖິ່ນຖານລຳເນົາເຈົ້າລືມໝົດກ້ຽງ. ສຳນຽງສຽງຫວານປ່ຽນລີລາເປັນສາວວຽງ ໄປພໍ້ແສງສີສຽງ ຢ່າລືມສຳນຽງບ້ານເຮົາເດີນາ. ເຂົາວ່າຊີບບ້ານນອກ ບໍ່ສ່ຳກະຈອກໃນເມືອງ ແຕ່ຊີບໃນເມືອງ ບໍ່ສູ້ຕໍ່ເຟືອງບ້ານນາ. ຂໍເຕືອນນ້ອງນາງຢ່າລືມໄລ ບ້ານເຄີຍເກີດມາ ຢ່າຫຼົງແສງໄຟເດີລາ ຈົນລືມລາເຄີຍໄຕ້ຕະກຽງ. ແຕ່ກີ້ແຕ່ກ່ອນຕອນເຄີຍຢູ່ບ້ານເຮົາ ໄປຢູ່ວຽງຈັນບໍ່ພໍຄາວ ຖິ່ນຖານລຳເນົາເຈົ້າລືມໝົດກ້ຽງ. ສຳນຽງສຽງຫວານປ່ຽນລີລາເປັນສາວວຽງ ໄປພໍ້ແສງສີສຽງ ຢ່າລືມສຳນຽງບ້ານເຮົາເດີນາ. ຂະນະນີ້ທ່ານພວມໃຫ້ກຽດຕິດຕາມຮັບຟັງລາຍການຂອງພວກເຮົາຢູ່ເນາະ, ລາຍການນີ້ກໍເປັນລາຍການໜຶ່ງທີ່ໄດ້ນຳເອົາຂໍ້ມູນຂ່າວສານກ່ຽວກັບວຽກບ້ານການເມືອງ, ຈະເປັນແຈ້ງການ, ສາລະສຽງເພງ, ສາລະແນວຮູ້ ຫຼືວ່າວຽກງານອື່ນໆ, ຈະເປັນການໂຄສະນາ ປະຊາສຳພັນວຽກງານຕ່າງໆ, ທ່ານສາມາດຕິດຕໍ່ພົວພັນມາຍັງລາຍການຂອງພວກເຮົາໄດ້. ພວກເຮົາພ້ອມແລ້ວຈະເປັນສື່ກາງໃນການໂຄສະນາເຜີຍແຜ່ ຫຼືວ່າເປັນການປະຊາສຳພັນວຽກງານຂອງທ່ານໃຫ້ສັງຄົມໄດ້ຮັບຮູ້ຢ່າງກວ້າງຂວາງ. ເອົາລະ ມິດຮັກລາຍການທີ່ຮັກແພງ, ມື້ນີ້ສິນນິລາເອງກະມີສິ່ງດີໆມາບອກມາກ່າວມາເວົ້າມາວ່າສູ່ກັບບັນດາທ່ານໄດ້ຮັບຟັງກັນ. ເປັນຕົ້ນກະແມ່ນການເຮັດແໜມເຂົ້າ, ເພາະວ່າເປັນອາຫານທີ່ພວກເຮົາເຄີຍເຮັດກິນວັນພັກວັນຜ່ອນ, ຈະເປັນວັນເສົາວັນອາທິດ ຫຼືວ່າຢູ່ນຳຄອບນຳຄົວ, ພວກເຮົາສາມາດປະກອບກິດຈະກຳໃຫ້ຄອບຄົວໄດ້ເນາະ. ສະນັ້ນມື້ນີ້ກະໄປຮູ້ນຳກັນເລີຍວ່າການເຮັດແໜມເຂົ້ານີ້ ມັນມີແນວໃດ ແລະ ຂັ້ນຕອນແຕ່ລະຂັ້ນຕອນພວກເຮົາຈະໃສ່ໃຈລາຍລະອຽດແບບໃດເນາະ. ສຳລັບການເຮັດແໜມເຂົ້າ ສ່ວນປະກອບກໍຈະມີເຂົ້າຈ້າວຫຸງສຸກໜຶ່ງຖ້ວຍ ແລ້ວກະແປ້ງເຂົ້າຈ້າວສອງບ່ວງແກງ ປະສົມກັບນ້ຳດື່ມສີ່ບ່ວງແກງ, ໝາກເຜັດບົດ ຫຼືວ່າຕຳໃຫ້ແຫຼກຕີສາມບ່ວງກາເຟ, ໜັງໝູລວກສຸກຊອຍເປັນຕອນຍາວແລບໆໜຶ່ງຖ້ວຍນ້ອຍ, ນ້ຳປາສອງບ່ວງແກງ, ນ້ຳຕານໜຶ່ງບ່ວງແກງ, ໄຂ່ໄກ່ໜຶ່ງໜ່ວຍ, ນ້ຳມັນພືດໜຶ່ງຖ້ວຍນ້ອຍ, ສົ້ມໝູສອງຫາສາມຫໍ່, ນ້ຳໝາກນາວສອງບ່ວງແກງ, ໝາກຖົ່ວດິນຂົ້ວສຸກສອງບ່ວງແກງ, ຂີງຊອຍໜຶ່ງຫົວ, ຫົວຜັກບົ່ວແຫ້ງສອງຫົວ, ຫົວຜັກບົ່ວໃບສາມຕົ້ນ, ຜັກຫອມປ້ອມຊອຍຫ້າຕົ້ນ. ສຳລັບວິທີເຮັດກໍງ່າຍໆເນາະ ມິດຮັກລາຍການ. ພຽງແຕ່ທ່ານນຳເອົາເຂົ້າທີ່ຫຸງສຸກແລ້ວມາປະສົມກັບໝາກເຜັດບົດສອງບ່ວງແກງ, ນ້ຳປາ, ນ້ຳຕານ ແລະ ໄຂ່ໄກ່ ແລ້ວຄົນໃຫ້ເຂົ້າກັນ ແລ້ວປັ້ນເປັນກ້ອນມົນໆ. ຈາກນັ້ນເອົາແປ້ງເຂົ້າຈ້າວທີ່ປະສົມນ້ຳລາດລົງໃສ່ກ້ອນເຂົ້າໃຫ້ທົ່ວ ແລ້ວເອົາລົງໄປຈືນໃນນ້ຳມັນທີ່ຮ້ອນໆໃຫ້ສຸກ ກອບເປັນສີເຫຼືອງ ແລ້ວເອົາອອກມາຈາກໝໍ້ນ້ຳມັນມາປະໄວ້ໃຫ້ເຢັນ. ຈາກນັ້ນລົງມືເຮັດແໜມເຂົ້າໃຫ້ແຊບ ໂດຍເອົາເຂົ້າທີ່ຈືນສຸກແລ້ວ, ສົ້ມໝູ, ນ້ຳປາ, ນ້ຳໝາກນາວ, ໝາກເຜັດບົດໜຶ່ງບ່ວງແກງ, ໜັງໝູ, ຫົວຜັກບົ່ວແຫ້ງ, ຂີງຊອຍ, ຖົ່ວດິນ ແລະ ຜັກຫອມບົ່ວໃບ, ຜັກຫອມປ້ອມ ມາຄົນໃສ່ເຄື່ອງປະກອບໃຫ້ເຂົ້າກັນ ແລ້ວທ່ານກໍຈະໄດ້ແໜມເຂົ້າທີ່ແຊບຖືກໃຈທ່ານແນ່ນອນ. ທ່ານສາມາດປຸງລົດຊາດເພີ່ມຕື່ມໄດ້ຕາມຄວາມມັກຂອງທ່ານ. ໂຕນີ້ກໍຖືວ່າວິທີ ຫຼືວ່າສ່ວນປະກອບການເຮັດແໜມເຂົ້າກິນແບບແຊບຖືກໃຈທຸກຄົນໃນບ້ານເນາະ. ສຳລັບສ່ວນປະກອບກໍຈະມີຫຼາກຫຼາຍຢູ່ ແຕ່ວ່າວິທີເຮັດກໍພຽງແຕ່ເຮົານຳເອົາສ່ວນປະກອບນັ້ນມາປະສົມເຂົ້າກັນ ແລ້ວກໍສາມາດເຮັດເປັນອາຫານທີ່ແຊບຊ້ອຍ ຫຼືວ່າທ່ານສາມາດເຮັດກິນໄດ້ເນາະ. ສຳລັບລົດຊາດ ທ່ານມັກຫວານ ມັກປ່ຽວ ມັກສົ້ມ ມັກເຄັມ ແລ້ວແຕ່ທ່ານປຸງໄດ້ຕາມຄວາມມັກຮັກ. ໂຕນີ້ກໍຖືວ່າເປັນວິທີໜຶ່ງງ່າຍໆ ສຳລັບການເຮັດແໜມເຂົ້າກິນຢູ່ຢ້າວຢູ່ເຮືອນ ຫຼືວ່າສ້າງກິດຈະກຳກັບຄອບຄົວມື້ພັກມື້ຜ່ອນ ລອງເຮັດກິນເບິ່ງເດີ. ສຳລັບໂຄສົກເອງ ຖືວ່າລອງແລ້ວຕິດໃຈ ລົດຊາດທີ່ວ່າພວກເຮົາປຸງເອງ ແຊບເອງ ເຮັດເອງ ກິນເອງ ແຊບເອງເນາະ ໂຕນີ້ ແລ້ວກໍປອດໄພພ້ອມ. ເອົາລະ ຕໍ່ໄປກໍຈະມາໃຫ້ທ່ານຮູ້ຕື່ມອີກສາລະນາຮູ້ໜຶ່ງ ກ່ຽວກັບຄຸນປະໂຫຍດຂອງຂີງ ເຊິ່ງຕໍ່ຈາກສະບັບກ່ອນ ຜູ້ດຳເນີນລາຍການນຳສະເໜີຮອດຢູ່ຂໍ້ທີ 5. ມື້ນີ້ກໍຈະມານຳສະເໜີຕື່ມຕໍ່ຢູ່ໃນຂໍ້ທີ 6 ເນາະ. ເຊິ່ງຂີງນີ້ກໍມີສັບພະຄຸນຫຼາຍຢ່າງ ນອກຈາກທີ່ວ່າພວກເຮົາມາປະກອບເປັນເມນູອາຫານ ຫຼືວ່າເປັນດັບກິ່ນຄາວບໍ ຫຼືວ່າແກ້ອາການເຈັບປ່ວຍຕ່າງໆ ກ່ຽວກັບພະຍຸພະຍາດ ກໍຖືວ່ານຳໃຊ້ເຂົ້າເປັນສະໝຸນໄພປົວພະຍາດໄດ້ເຊັ່ນດຽວກັນ. ໂຕນີ້ກໍຖືວ່າຫຼຸດອາການປວດປະຈຳເດືອນ. ເຊິ່ງຂີງນີ້ສາມາດຕ້ານການອັກເສບ ແລະ ເປັນຢາແກ້ປວດຕາມທຳມະຊາດທີ່ມີປະສິດທິພາບ, ຈຶ່ງສາມາດນຳມາໃຊ້ເພື່ອຫຼຸດອາການປວດປະຈຳເດືອນ. ໂດຍທີ່ວ່າພວກເຮົາໃຊ້ຂີງທີ່ວ່າເປັນຝຸ່ນ ຫຼືວ່າຜົງ, ເປັນແຄບຊູນ ຫຼືວ່າດື່ມນ້ຳຂີງ ເພື່ອບັນເທົາອາການປວດຈາກການມີປະຈຳເດືອນ. ໂຕນີ້ຈະແມ່ນເອື້ອຍນ້ອງແມ່ຍິງພວກເຮົາເນາະ ຈະພົບບັນຫາໂຕນີ້. ຖ້າວ່າທ່ານໃດຫາກພົບພໍ້ບັນຫາໂຕນີ້ ລອງນຳເອົາສູດໂຕນີ້ມາດື່ມ ຫຼືວ່າຮັບປະທານເບິ່ງວ່າມັນຈະໄດ້ຜົນ ຫຼືວ່າບັນເທົາການເຈັບປວດລົງໄດ້ບໍ່ເນາະ. ແລ້ວຕໍ່ມາກໍຄືໄມເກຣນ. ຜົນຂອງການຄົ້ນຄວ້າສະແດງວ່າ ຂີງນີ້ອາດຊ່ວຍບັນເທົາອາການເຈັບຫົວໄມເກຣນ ເນື່ອງຈາກວ່າຂີງນີ້ມີຄວາມສາມາດທີ່ຈະຢຸດການອັກເສບໃນຫຼອດເລືອດ. ສາມາດ ສຳລັບໄມເກຣນທີ່ວ່າດື່ມຊາຂີງໃນລະຫວ່າງການປວດໄມເກຣນ ຫຼື ປ້ອງກັນອາການປວດຈົນບໍ່ສາມາດທົນໄດ້ ແລະ ຢຸດການວິນຫົວປຸ້ນທ້ອງ. ອາການໄອນີ້ກໍຖືວ່າຊ່ວຍໄດ້ເດ້ ເພາະວ່າຂີງນີ້ເປັນຢາແກ້ປວດທຳມະຊາດ ສາມາດນຳໃຊ້ເພື່ອບັນເທົາອາການປວດ ແລະ ການລະຄາຍເຄືອງຂອງອາການເຈັບຄໍບໍ. ນອກຈາກນີ້ກໍຍັງຊ່ວຍຫຼຸດອາການເກີດໄຂ້ຫວັດ. ຄວາມຮ້ອນຂອງຂີງຈະຊ່ວຍກຳຈັດເມືອກຈາກປອດທີ່ອາດຈະກໍ່ໃຫ້ມີອາການໄອ ຫຼືວ່າໂດຍການເອົາຂີງສົດໆມາຫຍ້ຳ ຫຼືວ່າດື່ມນ້ຳຂີງ ຊາຂີງ ກໍຈະຢຸດອາການໄອໄດ້ເລີຍ. ນອກຈາກນີ້ກໍຍັງຊ່ວຍໃນການນຳເອົາຂີງທາໜ້າເອິກ ຫຼືວ່າບັນເທົາອາການໄອໄດ້ເນາະ. ຕໍ່ມາກໍເປັນການບຳລຸງຫົວໃຈແດ່ ໂດຍການເອົາຂີງນັ້ນມາໃຊ້ໃນການບຳລຸງຫົວໃຈ ເພື່ອຫຼຸດລະດັບຄໍເລສເຕີຣອນ ແລະ ກໍຄວບຄຸມຄວາມດັນເລືອດ, ຊ່ວຍປ້ອງກັນການແຂງຕົວຂອງເລືອດ, ຊ່ວຍຫຼຸດຄວາມສ່ຽງຂອງໂລກຫົວໃຈ. ເຊິ່ງຂີງນີ້ມີໂປແຕັສຊຽມສູງ ດີສຳລັບສຸຂະພາບຂອງຫົວໃຈ ແລະ ນອກຈາກນີ້ກໍຍັງມີຫຼາຍໆຢ່າງ ຮັກສາໂລກເບົາຫວານແດ່. ສະນັ້ນ ຖ້າວ່າທ່ານມີບັນຫາ ຫຼືວ່າສຸຂະພາບຂອງທ່ານມີບັນຫາກ່ຽວກັບພະຍຸພະຍາດຕ່າງໆ ເປັນຕົ້ນກໍແມ່ນກ່ຽວກັບລະບົບທາງເດີນຫາຍໃຈ, ທ່ານສາມາດນຳເອົາຂີງສົດໆມາຫຍ້ຳກິນເອງ ຫຼືວ່າມາເຮັດເປັນສະໝຸນໄພ ເຮັດເປັນນ້ຳຊາດື່ມປົກກະຕິ ກໍຈະຊ່ວຍບັນເທົາອາການດັ່ງກ່າວນັ້ນໄດ້ເນາະ. ເອົາລະ ມາເບິ່ງເວລານາທີຈາກທາງລາຍການຂອງພວກເຮົາ ກໍຍັບຍ້າຍໄສສວຍຮອດໄລຍະສຸດທ້າຍປາຍຊົ່ວໂມງກັນແລ້ວ. ສະນັ້ນ ກ່ອນຈະຈາກກັນໄປມື້ນີ້ ໂຄສົກເອງກໍຝາກຕ້ອນໃຫ້ທ່ານມ່ວນຊື່ນອີກໜຶ່ງຜົນງານເພງກັນຕື່ມ. ສຽງເພງຈົບລົງ ຜູ້ດຳເນີນລາຍການຖືໂອກາດນີ້ລາມິດຮັກລາຍການໄປກ່ອນເດີ. ພົບພໍ້ກັນໃໝ່ໃນມື້ໜ້າໂມງເກົ່າແບບນີ້. ສຳລັບມື້ນີ້ ສະບາຍດີ. ອ້າຍຢູ່ຫຼວງນ້ຳທາ ຍິນເຂົາສາມາດົນແລ້ວລະ ວ່າສາວສະຫວັນນັ້ນນາ ເສຍນ້ຳຕາຍ້ອນອ້າຍບ່າວວຽງຈັນ. ພຽງໄດ້ຮູ້ຂ່າວ ອ້າຍສຸດປວດຮ້າວຕາມໜໍແຈ່ມຈັນ ຂໍເຊັດນ້ຳຕາເສຍຈອມຂວັນ ແມ່ສາວສະຫວັນຊິໄດ້ບໍ່ນາ. ເຖິງຕົວຫ່າງໄກ ຈິດໃຈອ້າຍຍັງມຸ່ງໝັ້ນ ຫ່ວງແຕ່ສາວສະຫວັນ ຈົນຕົວອ້າຍມັນສັ່ນ. ຢາກໄປຊ່ວຍນາງ ໄປຊ່ວຍຫຼານ ລາຄີຜິດຫວັງ ກາບວິງວອນພະທາດອິງຫັງ ຊ່ວຍເປັນພະຍານ ອ້າຍຮັກຂວັນແພງ ຫົວເມືອງເຊໂນ ແຂວງສະຫວັນນະເຂດນັ້ນ ຫາສາວຊື່ບົວພັນ ນ້ອງຄົນນັ້ນອົກຫັກງານແຕ່ງ ນ້ອງນາງຢູ່ໃສ ຫຼືນາງໄຫ້ໄປຈົນແກ້ມແດງ ບ່າວຫຼວງນ້ຳທາຂໍຊ່ວຍແຮງ ນ້ອງຂວັນແພງຢ່າເສົ້າໂສກສັນ. ສົງສານນ້ອງແຮງ ບໍ່ໄດ້ຖະແຫຼງດອກເດີນ້ອງ ມາລົບຄວາມໝົ່ນໝອງຂອງນ້ອງໃຫ້ສຸກສຳລານ. ອ້າຍຄົນເມືອງເໜືອ ຮັກບໍ່ເບື່ອດອກເດີຕາວ່າ ບໍ່ຕົ້ມເໝືອນບ່າວວຽງຈັນ ຮັກສາວສະຫວັນ ຮັກນ້ອງບໍ່ເບື່ອ. ຫົວເມືອງເຊໂນ ແຂວງສະຫວັນນະເຂດນັ້ນ ຫາສາວຊື່ບົວພັນ ນ້ອງຄົນນັ້ນອົກຫັກງານແຕ່ງ ນ້ອງນາງຢູ່ໃສ ຫຼືນາງໄຫ້ໄປຈົນແກ້ມແດງ ບ່າວຫຼວງນ້ຳທາຂໍຊ່ວຍແຮງ ນ້ອງຄວນແພງຢ່າເສົ້າໂສກສັນ ສົງສານນ້ອງແຮງ ບໍ່ໄດ້ຖະແຫຼງດອກເດີນ້ອງ ມາລົບຄວາມໝົ່ນໝອງຂອງນ້ອງໃຫ້ສຸກສຳລານ ອ້າຍຄົນເມືອງເໜືອ ຮັກບໍ່ເບື່ອດອກເດີຕາວ່າ ບໍ່ຕົ້ມເໝືອນບ່າວວຽງຈັນ ຮັກສາວສະຫວັນ ຮັກນ້ອງບໍ່ເບື່ອ.